ມີແປດເລີຍເຫລອ? ມີແປດເລີຍເຫລອ? ໂອ້ ກໍໄກ່ລະໄກ່ຕໍ່ ມັນຍາກ ເຕົ້າ ແບບໄທ ໃສ່ນ້ອຍໆ ໄທເຮັດ ມັນກໍເອົາໝາກພ້າວນີ້ເຂົ້າໄປ ເອົານ້ຳຕານ ນ້ຳຕານ ພ້າວນີ້ກໍໄດ້ ພ້າວນີ້ເຂົ້າໄປ ກ້ອຍຕານ ຄັນນີ້ມາຮອດກ່ອນເນາະ. ເກັບກັນກ່ອນ ບໍ່ແມ່ນນະນີ້ ໄປໃສລະ ຈະໄປຖາມກັນມັນ. ເບິ່ງຫຍັງ ຕິດເບິ່ງ ເບິ່ງຊິ ໄດ້ມີໜັງຕົວໜຶ່ງ ແມ່ນນະ. ນີ້ພວກເຮົາຊິມາຮອດແລ້ວ. ຊິຮອດແລ້ວວະນີ້? ຊິຮອດແລ້ວ ໃກ້ໆ ບໍ່ນ້ຳອຸ່ນ. ໂອ້ ອັນນີ້ແມ່ນຕາດ ໃກ້ໆ ນ້ຳຊຽວ ໃກ້ນ້ຳຊຽວ. ຕາດ ເຂົາເອີ້ນວ່າຕາດອີສັງ ແຕ່ວ່າກໍຕາດບໍ່ນ້ຳອຸ່ນແຫຼະ. ຕາດບໍ່ນ້ຳອຸ່ນເນາະ. ຕາດບໍ່ນ້ຳອຸ່ນ ກະລຶບຈັ່ງຊີ້ກໍ ດຽວຊິພາໄປເບິ່ງກ່ອນ ນ້ຳມັນອອກບໍ່. ຕອນນີ້ຄົນກໍຫຼາຍໂພດ ເຮົາຍັງເຂົ້າບໍ່ໄດ້ເທື່ອ ຢ້ານຂົວຫັກ. ຍັງບໍ່ນ້ຳອຸ່ນ ອຸ່ນ ໂອ້ ອຸ່ນອີ່ຫຼີ ໄຫຼອອກມາຕາມ ສ່ວນນ້ຳຕົກຫັ້ນມັນເຢັນ. ດຽວເຮົາຊິໄປເບິ່ງບໍ່ນ້ຳອຸ່ນ ຕາມໄປກໍຄືຈະເຫັນນີ້ແຫຼະ ນ້ຳຕົກກໍຖືວ່າຮຽບຮ້ອຍເລີຍ ໂທລະສັບຊັ້ນດອກຫວາ. ໂອ້ ເຫັນບໍ່ ເປັນອ້າຍເດີນີ້ ເຫັນບໍ່ນີ້ ອ້າຍອອກເລີຍນີ້ ເຫັນອ້າຍບໍ່? ຖ້າເຮົາສັງເກດເບິ່ງ ເຫັນເປັນອ້າຍນຳ. ຕົວນັ້ນມັນຈຸດໃຫຍ່ເລີຍ ຕົວນັ້ນມັນຈຸດໃຫຍ່ເລີຍ ຕົວນັ້ນອຸ່ນອີ່ຫຼີ. ຕົວນັ້ນມັນຈຸດໃຫຍ່ເດີ ອ້າຍຕົວໆ ເລີຍ ຕົວນັ້ນນະ. ວ່າຕົກເດີ. ນີ້ຂອງແທ້ຢູ່ນີ້ເອີຍ. ເຂົ້າມາ ເຂົ້າມາໄດ້ ຂອງແທ້ ຮະ ຂອງແທ້ ອ້າຍຕົວໆ ເລີຍ ເມືອງກະລຶມ ແຂວງເຊກອງ. ບາດນີ້ກໍເຮົານະ ໝົດແລ້ວເນາະ ມີແຕ່ວ່າກຽມ ຈຸດນັ້ນເນາະ ເປັນບ່ອນ ຈຸດນັ້ນອຸ່ນອີ່ຫຼີ ເພາະມັນອຸ່ນອີ່ຫຼີ ຈົນຮ້ອນເນາະ ຕົກໃຈລຸກເປັນໂຕ. ຄັບ ຕຳຫຼວດ ພີ່ນ້ອງເອີຍ ບໍ່ໄດ້ຕົວະນີ້ ອ້າຍຕົວະໆ ເລີຍ. ເຫັນບໍ່ ຕາດທາງຫຼັງເຮົາເນາະ ຕອນນີ້ກັບອອກມາແລ້ວ. ຕອນນີ້ເບິ່ງທາງ ທາງເຂົ້າໄປມີແຕ່ຂອນໄມ້ ຂອນໄມ້ຫຼາຍອີ່ຫຼີ. ຂອນໄມ້ຫຍັງ? ຂອນໄມ້ ໄຕ່ຂອນໄມ້ໄປ ຖືວ່າທ້າທາຍຫຼາຍ ການເດີນທາງ ຜະຈົນໄພສົມຄວນ. ກະຊຸ່ມກະຊວຍເລີຍ ເຢັນສະບາຍ ໄປໄຫນກໍໄດ້. ກ່ອນນະ ຄະນະທີມງານເຮົາກໍຈະມາຜະຈົນໄພ ສຳເລັດຮຽບຮ້ອຍ.